ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ກະໄດ້ມີໂອກາດມາອັດຄລິບແຕ່ເຊົ້າໆເນາະທຸກຄົນ. ສາວນ້ຳຫວານຕື່ນແຕ່ເຊົ້າເນາະທຸກຄົນ ເພາະວ່າເຮົາໄປວຽກແດ່ເນາະທຸກຄົນ ກໍເລີຍລຸກມາໜຶ້ງເຂົ້າໜຶ້ງນ້ຳແຕ່ເຊົ້າເນາະທຸກຄົນເນາະ. ສາວນ້ຳຫວານກະເລີ່ມກໍ່ໄຟເນາະທຸກຄົນ ເລີ່ມມາດັງໄຟ ກະຊິໃຊ້ຖ່ານເນາະທຸກຄົນ ເອົາອັນຢາງຕໍ່ໄຟກັນເນາະທຸກຄົນເນາະ. ສາວນ້ຳຫວານພາ FC ທຸກຄົນມາເບິ່ງໄປພ້ອມໆກັບສາວນ້ຳຫວານເນາະທຸກຄົນເນາະ. ສາວນ້ຳຫວານຊິພາມາຫາໜຶ້ງເຂົ້າໜຶ້ງນ້ຳມື້ນີ້. ນີ້ລະເນາະ ວິຖີຊີວິດຂອງຄົນລາວເຮົາເນາະທຸກຄົນ ຢູ່ບ້ານນອກບ້ານນາກະຊິປະມານນີ້ແຫຼະເນາະທຸກຄົນເນາະ. ສາວນ້ຳຫວານກະຊິເລີ່ມມາກໍ່ໄຟເນາະທຸກຄົນ ຕິດໄຟຕຽມໜຶ້ງເຂົ້າກັນ. ນີ້ກະເປັນໝ່ອງໜຶ້ງເຂົ້າຂອງສາວນ້ຳຫວານເນາະທຸກຄົນ ໝ່ອງເຮັດຢູ່ເຮັດກິນກະຊິປະມານນີ້ແຫຼະເນາະທຸກຄົນ ກະບໍ່ໄດ້ມີຫຍັງມາກມາຍເນາະ ໃນເຮືອນຄົວນີ້ກະໝໍ້ໜຶ້ງເຂົ້າໜຶ້ງນ້ຳ ໝ່ອງຢູ່ເຮັດຢູ່ເຮັດກິນຫັ້ນແຫຼະເນາະທຸກຄົນ. ແຕ່ລະມື້ແຕ່ລະເວັນຂອງສາວນ້ຳຫວານກະຊິຢູ່ແບບນີ້ແຫຼະ ປະມານນີ້ແຫຼະເນາະທຸກຄົນເນາະ. ມື້ນີ້ກະໜຶ້ງຫຼາຍແດ່ເນາະທຸກຄົນ ເພາະວ່າມີຄົນມາເຮັດວຽກຊ່ອຍນຳແດ່ເນາະທຸກຄົນ ກະເລີຍໄດ້ໜຶ້ງຈົນເຕັມຫວດພຸ້ນແຫຼະເນາະ. ໂອເຄເນາະທຸກຄົນ ຫຼັງຈາກນັ້ນກະສາວນ້ຳຫວານກະຊິມາກວາດຂີ້ເຫຍື້ອຂີ້ຝຸ່ນແຖວນີ້ແຫຼະເນາະທຸກຄົນ ກວາດເຮືອນກວາດຊານ. ເພາະວ່າເຮືອນບໍ່ໄດ້ປູກະໂລເນາະທຸກຄົນ ເພາະວ່າເຮືອນນີ້ກະເປັນເຮືອນແມ່ເນາະ ເພິ່ນບໍ່ທັນໄດ້ປູກະໂລ ກະເລີຍມັນມີຂີ້ຝຸ່ນຫຼາຍເນາະທຸກຄົນ. ແມ່ ອັນນີ້ເພາະວ່າເຮືອນສາວນ້ຳຫວານກະຄົນບໍ່ຫຼາຍເນາະທຸກຄົນ ບໍ່ຄ່ອຍຊິມີຄົນຢູ່ປານໃດ ກະເລີຍບໍ່ປານໃດເນາະທຸກຄົນ ເພາະວ່າພາກັນໄປນອນນາຢູ່ນາໝົດເນາະທຸກຄົນ. ອັນນີ້ມື້ນີ້ສາວນ້ຳຫວານມີໂອກາດໄດ້ນອນເຮືອນ ກະເລີຍໄດ້ມາປັດກວາດທຳຄວາມສະອາດແດ່ເນາະທຸກຄົນ. ແຕ່ລະມື້ກະຢູ່ໄຮ່ຢູ່ນາພຸ້ນແຫຼະເນາະ ມື້ນີ້ມີໂອກາດມານອນເຮືອນ ກະເລີຍໄດ້ລຸກແຕ່ເຊົ້າແດ່ເນາະທຸກຄົນ. ຫຼັງຈາກນັ້ນເຮົາກະຊິມາຕຽມຮຳເນາະທຸກຄົນ ເອົານ້ຳລ້າງເຂົ້າ ຊາວເຂົ້າເຮົາແດ່ເນາະທຸກຄົນ ມາຕຽມຮຳເກືອເປັດເກືອໄກ່ກ່ອນເນາະທຸກຄົນເນາະ. ມັນເລີ່ມແຈ້ງແລ້ວເນາະ ເຮົາກະມາຕຽມເກືອເປັດເກືອໄກ່ກັນ. ນີ້ເຮົາກໍມາເປີດຄອກເປັດກັນເນາະທຸກຄົນເນາະ. ປະຕູຄອກເປັດກໍເລີ່ມພັງໝົດແລ້ວເນາະທຸກຄົນ ຝົນຕົກໃສ່ ເລີ່ມໂດດເນາະທຸກຄົນ ໄມ້ເມີຍກໍເລີ່ມ ເປັດກໍຍັງບໍ່ຫຼາຍເນາະທຸກຄົນ ຍັງປະມານເກົ້າໂຕນີ້ແຫຼະເນາະ ປະມານເກົ້າໂຕນີ້ແຫຼະເນາະທຸກຄົນ. ໂອເຄເນາະທຸກຄົນ ສາວນ້ຳຫວານກະ ໄດ້ລຸກມາໜຶ້ງເຂົ້າໜຶ້ງນ້ຳແຕ່ເຊົ້າເນາະທຸກຄົນ. ມື້ນີ້ຕື່ນແຕ່ເຊົ້າແດ່ເນາະ ຕັ້ງແຕ່ 5 ໂມງເຊົ້າພຸ້ນແຫຼະເນາະທຸກຄົນ. ນອນເດິກຢູ່ ແຕ່ວ່າກະຕື່ນປະມານ 5 ໂມງເຊົ້າ ກະເລີຍນອນບໍ່ຫຼັບເນາະທຸກຄົນ ກະເລີຍລຸກມາຫາໜຶ້ງເຂົ້າໜຶ້ງນ້ຳ. ມັນກະແຈ້ງແລ້ວເນາະ ອັນນີ້ມັນກະແຈ້ງແລ້ວ ກະເລີຍໄດ້ເກືອເປັດເກືອໄກ່ໄປພ້ອມເລີຍ ຊິແຈ້ງ ເພາະວ່າໜຶ້ງເຂົ້າແຕ່ເຊົ້າ ເພາະວ່າຕຽມອອກວຽກເນາະທຸກຄົນ ຕຽມໄປວຽກແຕ່ເຊົ້າ ແຕ່ຊິເອົານອນ ດຽວກະແດດ ມັນແດດແຮງຊ່ວງນີ້ ລະອັນ 2-3 ມື້ຫຼັງລະວ່າຝົນຕົກແທ້ຝົນຕົກວ່າ ຈົນມື່ນຫູມື່ນຕາບໍ່ໄດ້ ນ້ຳຖ້ວມໄປເບິດເນາະທຸກຄົນ. ອັນນີ້ກໍຢຸດຝົນປຶບມາແດດ ເປັນແດດ ເປັນແດດແຮງໆ ບາດນີ້ ດຽວກະເລີ່ມກ່ຽວເຂົ້າກ່ຽວນ້ຳກັນເນາະທຸກຄົນ ກະເລີຍແດດລະວ່າ. ກະສຳລັບຄລິບນີ້ກະຕື່ນແຕ່ເຊົ້າມາອັດຄລິບໃຫ້ທ່ານຜູ້ຊົມໄດ້ເບິ່ງເນາະທຸກຄົນ ຕັ້ງແຕ່ເຊົ້າເນາະທຸກຄົນ ໄດ້ມີໂອກາດມາອັດຄລິບໃຫ້ເບິ່ງໜຶ້ງເຂົ້າໜຶ້ງນ້ຳເນາະທຸກຄົນ. ຢູ່ ກະຢູ່ລາວເຮົາເນາະ ຢູ່ເຮືອນຢູ່ຊານສາວນ້ຳຫວານເອງນີ້ແຫຼະເນາະ. ກະຂອບໃຈ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທ ທີ່ວ່າຕິດຕາມສາວນ້ຳຫວານເນາະ ກໍຂໍຂອບໃຈຫຼາຍໆເດີ. ສາວນ້ຳຫວານເວົ້າຜິດພາດປະການໃດ ກໍຂໍກາບຂໍໂທດຂໍອະໄພນຳເນາະທຸກຄົນເນາະ. ສາວນ້ຳຫວານກະເວົ້າບໍ່ເກັ່ງປານໃດເນາະທຸກຄົນ. ກະສຳລັບຄລິບນີ້ກະຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ສາວນ້ຳຫວານເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີ ບາຍບາຍ.